ເອົາ ທຸກຄົນ ສະບາຍດີທຸກຄົນ ສະບາຍດີຕອນກາງຄືນນະ. ເປີດຄລິບມາວັນນີ້ນີ້ ເອົາແບບຕົກໃຈເລີຍທຸກຄົນ. ພໍດີວ່າເປັນມື້ບຸນສີເຜິ້ງສີເພັນ ບ້ານບ່າວທອນທຸກຄົນເອີຍ. ບ່າວທອນກໍເລີຍແຕ່ງຕົວແຕ່ງໂຕໄປຫາແຫ່ກິນເຫຼົ້າທຸກຄົນ ແລ້ວກໍໄປແຫ່ກິນເຫຼົ້າ ແຫ່ບັ້ງໄຟມື້ອື່ນພຸ້ນແຫຼະທຸກຄົນເອີຍ. ແຕ່ວ່າມື້ນີ້ນີ້ເປັນແຫ່ກິນເຫຼົ້າ ລົງໄປແຫ່ຢູ່ບ້ານໃຕ້ພຸ້ນແຫຼະທຸກຄົນ. ດຽວໄປເບິ່ງນຳກັນວ່າປະເພນີຂອງບ້ານບ່າວທອນນີ້ ເຂົາເຈົ້າເຮັດແນວໃດທຸກຄົນເອີຍ. ໄປແຫ່ກິນເຫຼົ້າ ແລ້ວກະກິນບ້ານນັ້ນ ແລ້ວຂຶ້ນມາກິນຢູ່ບ້ານເກີດຂອງບ່າວທອນແລ້ວທຸກຄົນ. ລົງໄປກິນຢູ່ເຕີກ່ອນ ເປັນໝູ່ກອງໝູ່ເຫຼົ້າທຸກຄົນ ປະມານທ່ຽງຄືນທຸກຄົນ. ແລ້ວກໍຂຶ້ນມານະ ຂຶ້ນມາບ້ານບ່າວທອນ ຫຼັງຈາກແຫ່ກໍຈະແຈ້ງປະມານ 3 ໂມງທຸກຄົນ ຕີ 3 ຕີ 4 ກໍລົງໄປເອົານ້ຳຫົດນ້ຳຫຍັງແລ້ວປະມານນີ້ທຸກຄົນເອີຍ. ບ່າວທອນກໍບໍ່ຄ່ອຍໄດ້ແຫ່ແຈ້ງນຳເຂົາແຕ່ລະເທື່ອນະ ແຕ່ວ່າເທື່ອນີ້ກໍວ່າເທື່ອນີ້ແລ້ວທຸກຄົນເອີຍ ວ່າຊິແຈ້ງນະ. ເອົາ ດຽວຈັ່ງໃດກໍໄປຕິດຕາມເດີທຸກຄົນ. ໄປຕູດສີນນະທຸກຄົນເອີຍ ພຸ້ນແຫຼະ ໄປແຫ່ກິນເຫຼົ້າ ໄປຫາແຫ່ກິນສີນນະ. ແຕ່ລະເຮືອນແຕ່ລະຫຼັງຄານີ້ກໍຊິມີເຫຼົ້າ ແລ້ວກໍຊິມີພາເຂົ້າອີກພາໜຶ່ງມາສູ່ກິນທຸກຄົນເອີຍ. ເອົາ ດຽວໄປຕິດຕາມເດີທຸກຄົນ. ແຖວນີ້ນີ້ເຂົາເຈົ້າຂາຍເຄື່ອງທຸກຄົນ ແຖວທາງແຖວນີ້ນະ ຂາຍເຄື່ອງເລາະລົດພຸ້ນແຫຼະທຸກຄົນ. ໂຊນໝູ່ກອງເຮົານີ້ໄປກ່ອນແຫຼະ. ມາຂາຍເຄື່ອງທຸກຄົນ. ຕໍ່ໜ້າກໍມີນະ ໂຊນນັ້ນ ວົງທຸກຄົນ ຢູ່ໂຮງຮຽນພຸ້ນແຫຼະ ເປັນວົງນະ ນະ. ເອົາ ອັນທີ່ເຮົາຕີກອງນີ້ ເຂົາເຈົ້າມາໂຮມກັນສາມສີ່ໝູ່ບ້ານທຸກຄົນ ເຂົາເຈົ້າມາໂຮມກັນແຫຼະ ແຫ່ກິນເຫຼົ້ານະ. ມີເດັກນ້ອຍຜູ້ໃຫຍ່ທຸກຄົນເອີຍ ທັງແຕ່ງໂຕແຕ່ງຕົນແນວອື່ນເດີທຸກຄົນ. ນີ້ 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 ນະ ນີ້ ໂອ້ ເດັກນ້ອຍກໍແຕ່ງໂຕດີທຸກຄົນເອີຍ. ແລ້ວນະ ມານີ້ເດັກ ໂອ້ ນົມກໍມີນີ້ນະ. ເອົ້າ ນີ້ກໍ ໂອ້ ສຳພີກໍມານີ້ນະ. ໂອ້ ມີນົມນີ້ນະ. ເຮີເລີກະມີຜ້າຂາວຜ້າໜຳເດ້ທຸກຄົນເອີຍ ມີເບມີເຫຼົ້ານະ ເຂົາເຈົ້າຊິມາຕ້ອນຮັບເດ້ທຸກຄົນ. ມາເຮືອນຫຼັງນີ້ນີ້ ມາເຮືອນຫຼັງນີ້ແປກໆເນາະ. ໂອ້ ມີມະຂາມໄວ້ມາຫຼັງນີ້ເນາະ. ເປັນເມນູໂລດ ກິນແຕ່ຊີ້ນຫຼາຍ ກິນມະຂາມບາດນີ້ນະ ກິນຫຼາຍຂີ້ຊູເດີ ເອົາຫຼາຍແລ້ວ ຂາມສົ້ມ ຂີ້ຊູຂີ້ເຫໄດ້ລະມັ້ງນະ. ໂອ້ ຄົນເດີ ມາເດີ ມາເດີທຸກຄົນ ກ້ອຍເດິກ ກ້ອຍເດິກ. ທຸກຄົນ ບັດນີ້ກຳລັງແຫ່ຊິກັບຂຶ້ນບ້ານບ່າວທອນແລ້ວທຸກຄົນ ບ້ານທີ່ບ່າວທອນຢູ່ນະ. ອັນນີ້ເປັນບ້ານໂພນທຸກຄົນ ເປັນອີບ້ານໃຕ້ນະທຸກຄົນ ລັກສະນະເປັນບ້ານໃຕ້ແຫຼະ ແຕ່ວ່າບໍ່ໃຫ້ໂທທຸກຄົນ ເຮົາຊິເລາະມຸ່ງໜ້າກັບບັດນີ້ ກັບຂຶ້ນໄປກໍຂຶ້ນໄປແຫ່ກິນຢູ່ບ້ານບ່າວທອນນີ້ກໍສອດແຈ້ງເລີຍທຸກຄົນເອີຍ. ດຽວນີ້ນີ້ປະມານບ່າຍໂມງຄົນ ຫຼືວ່າຕີ 1 ນະ ຕີ 1 ຫຼືວ່າຕີ 1 ເຄິ່ງນັ້ນແຫຼະທຸກຄົນ ປະມານນັ້ນ. ດຽວຊິເລາະກັບທຸກຄົນ ບັດນີ້ກະ ຖືວ່າແຕ່ລະຄອບຄົວ ແຕ່ລະຄອບຄົວໄປແຕ່ລະຄືນ ເຮົາຖ່າຍໃຫ້ເບິ່ງທຸກຄົນ ມີພາເຂົ້າ ມີພານ້ຳ ເອົາມາໃຫ້ກິນນະ ມີເຫຼົ້າພ້ອມທຸກຄົນນະ. ອັນນີ້ນີ້ຄືປະເພນີບ້ານເຮົາທຸກຄົນ ບຸນບັ້ງໄຟນີ້ ເຂົາເຈົ້າຊິແຕ່ງໂຕແບບນີ້ທຸກຄົນເອີຍ ຫາແບບແຕ້ມໜ້າລາຍບໍ່ແບບນີ້ນະທຸກຄົນ. ນີ້ມີເຂົ້າຕຳຫຸ່ງທຸກຄົນເອີຍ. ໂອ້ ແຊບເນາະ ຕຳຫຸ່ງກາງຄືນນີ້ເນາະ. ແຊບໆໆ ກິນຢູ່ກ່ອນ. ມີບໍລິການນີ້ ທາງນ້ຳຫອມເພິ່ນ. ໂອ້ ເຫັນມັກຍ້ອມນີ້ນະ ເຫັນເບຍ ພ້ອມຍົກ. ຕຳຫຸ່ງນີ້ນະ ຕຳຫຸ່ງ ຕຳຫຸ່ງທຸກຄົນ. ມາເວົ້າເຫດຜົນທີ່ວ່າ ເປັນຫຍັງຕ້ອງແຕ່ງເປັນກະເທີຍທຸກຄົນ. ງານປະເພນີ ຖ້າແຕ່ງເປັນຜູ້ຍິງ ເກືອບສະໜາຊິເປັນຜູ້ຊາຍນະທຸກຄົນນະ ເລີຍພາກັນແຕ່ງໃຫ້ເປັນຜູ້ຍິງນະ ສະໜາເຮົາຊິເປັນຜູ້ຊາຍນະ. ໂຕນີ້ມີຊອຍຈູທຸກຄົນ. ດຽວຊີມກ່ອນ ຊອຍຈູເຂົາຍ່າງຈັກໜ້ອຍທຸກຄົນເອີຍ ເຈົ້າຍ່າງນັ້ນນະ ຍ່າງກ່ອນເລີຍ. ແຈ່ວເພຍ ແຈ່ວເພຍ ໂອ້ ຕັ້ງແຕ່ມື້ວານນີ້ນີ້ນະ. ມາມື້ນີ້ມີມະມ່ວງທຸກຄົນ. ອໍ ມະມ່ວງກໍໄດ້ຂາຍດີເວີຍ. ອໍ ນີ້ປະມານ 3 ໂມງເຄິ່ງທຸກຄົນເອີຍ ເຂົາເຈົ້າກຳລັງແຫ່ໂບດ ແຫ່ໂບດ ແຫ່ລົງໄປເອົານ້ຳອີ່ຫຍັງເລີຍ ມັນນ້ຳອີ່ຫຍັງວະທຸກຄົນ ທ່ອນກໍບໍ່ຈັກນະ ທ່ອນຊິນອນແລ້ວ ທ່ອນບໍ່ໄຫວແລ້ວ ເມື່ອຍໄປເລີຍ. ດຽວຊິຂໍລາຂໍນອນເນາະທຸກຄົນເດີ ຖືວ່າຄລິບນີ້ຊິຂໍປິດໄວ້ສ່ຳນີ້ກ່ອນ ພໍ້ກັນໃນຄລິບຕໍ່ໄປເດີທຸກຄົນເດີ ສະບາຍດີ.